ລາຍການພາກຂ່າວພາຍໃນແຂວງ. ທີ່ນີ້ສະຖານີວິທະຍຸແຂວງຜົ້ງສາລີ, ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ໂຮງຮຽນທິດສະດີການເມືອງ ແລະ ການປົກຄອງແຂວງຜົ້ງສາລີ ປິດຊຸດຮຽນລະບົບຂັ້ນກາງຮຸ່ນທີ 3. ພິທີປິດຊຸດຮຽນທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງຮຸ່ນທີ 3 ຂອງໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ມັງກອນ 2026 ນີ້ ຢູ່ທີ່ໂຮງຮຽນດັ່ງກ່າວ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ມີທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ, ມີບັນດາທ່ານຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ການນຳຈາກເຈັດເມືອງ, ຄູອາຈານ, ນັກສຶກສາຮຸ່ນທີ 3 ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວອນ ສຸລິວັນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດຫຼັກສູດການຮຽນການສອນທິດສະດີການເມືອງ ແລະ ການປົກຄອງຂັ້ນກາງຮຸ່ນທີ 3 ປະຈຳປີ 2025 ຊຶ່ງຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 3 ແມ່ນໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 16 ມິຖຸນາ ປີ 2025 ມີຈຳນວນນັກສຶກສາເຂົ້າຮຽນມີ 55 ທ່ານ, ຍິງ 13 ທ່ານ. ສຳລັບໂຄງການຫຼັກສູດທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງ ໃຊ້ເວລາຮຽນທັງໝົດ 6 ເດືອນ ເທົ່າກັບ 29 ອາທິດ ຫຼື ເທົ່າກັບ 145 ວັນ, ຮຽນແຕ່ວັນຈັນຫາວັນສຸກ ມື້ລະ 7 ຊົ່ວໂມງ, ຊຶ່ງປະກອບມີວິຊາຮຽນຈຳນວນທັງໝົດ 14 ວິຊາ, ແບ່ງອອກເປັນເຈັດກຸ່ມວິຊາຮຽນ ແລະ ຂຽນບົດຈົບຂັ້ນ ລວມທັງໝົດເທົ່າກັບ 720 ຊົ່ວໂມງ ຫຼື 45 ໜ່ວຍກິດ. ຕະຫຼອດໄລຍະຊຸດຮຽນສາມາດຈັດເປັນເກຣດໃນຈຳນວນ 55 ທ່ານ, ຍິງ 13 ທ່ານ ຄື ເກຣດ A ມີຈຳນວນ 21 ທ່ານ, ຍິງສາມທ່ານ ເທົ່າກັບ 38.18 ສ່ວນຮ້ອຍ, ເກຣດ B ບວກ ມີຈຳນວນ 32 ທ່ານ, ຍິງເກົ້າທ່ານ ເທົ່າກັບ 58.18 ສ່ວນຮ້ອຍ, ເກຣດ B ມີຈຳນວນສອງທ່ານ, ຍິງໜຶ່ງທ່ານ ເທົ່າກັບ 3.63 ສ່ວນຮ້ອຍ, ໄດ້ຂຽນບົດປ້ອງກັນລວມ 55 ບົດ, ໄດ້ຈັດແບ່ງໂດຍແມ່ນອາຈານພາຍໃນໂຮງຮຽນຊີ້ນຳ 82.3 ສ່ວນຮ້ອຍ ແລະ ອາຈານຮັບເຊີນ 17.6 ສ່ວນຮ້ອຍ. ຜົນການປ້ອງກັນບົດຈົບຂັ້ນຈຳນວນ 55 ທ່ານ ໄດ້ເກຣດ A ມີຈຳນວນ 55 ທ່ານ, ຍິງ 13 ທ່ານ ເທົ່າກັບ 100 ສ່ວນຮ້ອຍ. ໃນພິທີໄດ້ຜ່ານຂໍ້ຕົກລົງຂອງໂຮງຮຽນການເມືອງການປົກຄອງແຂວງ ວ່າດ້ວຍການຮັບໃບຢັ້ງຢືນຂອງນັກສຶກສາທີ່ຮຽນຈົບທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງຮຸ່ນທີ 3 ຊຶ່ງລວມມີ 55 ທ່ານ, ຍິງ 13 ທ່ານ ແລະ ເປັນກຽດຂຶ້ນມອບໃບຢັ້ງຢືນດັ່ງກ່າວ ໂດຍແມ່ນທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ ແລະ ຂຶ້ນຮັບໂດຍນັກສຶກສາຮຽນຈົບທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງຮຸ່ນທີ 3 ຕາມລຳດັບ. ພ້ອມກັນນັ້ນໄດ້ມອບໃບຍ້ອງຍໍສັນລະເສີນພະນັກງານ, ຄູອາຈານ ຜູ້ທີ່ສອນດີສອນເກັ່ງ ແລະ ນັກສຶກສາຮຽນດີຮຽນເກັ່ງປະຈຳປີ 2025 ຊຶ່ງຄູອາຈານຜູ້ທີ່ສອນດີສອນເກັ່ງປະເພດທີ 1 ມີ 19 ທ່ານ, ປະເພດທີ 2 ມີໜຶ່ງທ່ານ, ຍິງໜຶ່ງທ່ານ ແລະ ນັກສຶກສາຮຽນດີຮຽນເກັ່ງມີວິໄນດີປະເພດທີ 1 ມີ 39 ທ່ານ, ຍິງ 11 ທ່ານ, ປະເພດທີ 2 ມີ 15 ທ່ານ, ຍິງສອງທ່ານ. ພ້ອມກັນນີ້ ທາງນັກສຶກສາຍັງໄດ້ມອບການກໍ່ສ້າງເຮືອນລົດມູນຄ່າ 85 ລ້ານກວ່າກີບໃຫ້ກັບໂຮງຮຽນຕື່ມອີກ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ພົນຕີ ສົມພອນ ມິດຕະພອນ ເລຂາພັກແຂວງຜົ້ງສາລີ ໄດ້ມີຄຳເຫັນໂອ້ລົມຕໍ່ພະນັກງານ, ຄູອາຈານ ແລະ ນັກສຶກສາ, ຊຶ່ງກ່ອນອື່ນ ທ່ານກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການຮຽນການສອນໃນໄລຍະຜ່ານມາ, ພ້ອມທັງເນັ້ນໜັກ ແລະ ຮຽກຮ້ອງມາຍັງຄູອາຈານ ແລະ ນັກສຶກສາທຸກສະຫາຍ ຈົ່ງພ້ອມກັນສືບຕໍ່ຄຸ້ມຄອງການຮຽນການສອນ, ຫຼັກສູດລະບົບຕ່າງໆ, ໂດຍສະເພາະໃຫ້ປັບປຸງຄືນລະບອບແບບແຜນວິທີເຮັດວຽກໃຫ້ຖືກຕ້ອງ ແລະ ສອດຄ່ອງ, ໃຫ້ເບິ່ງຄືນການພົວພັນລະຫວ່າງຄວາມຮັບຜິດຊອບກັບລະບອບແບບແຜນວິທີເຮັດວຽກ. ຖ້າມີຄວາມຮັບຜິດຊອບສູງ, ແບບແຜນວິທີເຮັດວຽກກໍຖືກຕ້ອງ. ໃຫ້ສ້າງລະບົບການຕິດຕາມ ແລະ ການປະເມີນຜົນນັກສຶກສາທີ່ມາຮຽນຈົບຢູ່ໂຮງຮຽນການເມືອງການປົກຄອງແຂວງ ວ່າມີຄຸນນະພາບ ແລະ ມີປະສິດທິຜົນແນວໃດ ເພື່ອມາປັບປຸງລະບົບການຮຽນການສອນໃຫ້ແທດກັບຕົວຈິງ ແລະ ມີຄຸນນະພາບດີຂຶ້ນ. ຕໍ່ກັບພະນັກງານນຳພາຄຸ້ມຄອງ ກໍຄືນັກສຶກສາທີ່ຈົບໃນຊຸດຮຽນຮຸ່ນທີ 3 ນີ້ ໃຫ້ນຳເອົາບົດຮຽນທີ່ໄດ້ສຶກສາຄົ້ນຄວ້າຮ່ຳຮຽນ ແລະ ປ້ອງກັນຈົບຕາມຫຼັກສູດການຮຽນການສອນແລ້ວ ນຳໄປຜັນຂະຫຍາຍຈັດຕັ້ງປະຕິບັດໃນໜ້າທີ່ການເມືອງ ກໍຄືຄວາມຮັບຜິດຊອບຂອງຕົນ ໃຫ້ເກີດມີປະສິດທິພາບ ແລະ ປະສິດທິຜົນ ແລະ ເປັນພະນັກງານສືບທອດທີ່ດີ, ເພາະບັນດາສະຫາຍເປັນພະນັກງານໜຸ່ມແໜ້ນ, ດັ່ງນັ້ນຕ້ອງມີຄວາມອົດທົນ, ສູ້ຊົນບຸກບືນ, ເຮັດແທ້ທຳຈິງເພື່ອຊາດ, ເພື່ອປະຊາຊົນຢ່າງແທ້ຈິງ. ຄະນະຜູ້ແທນລາວ-ຈີນລົງກວດກາຜົນສຳເລັດໂຄງການກໍ່ສ້າງກອງພັນນ້ອຍທະຫານຫາບ 19 ທີ່ແຂວງຜົ້ງສາລີ. ໃນວັນທີ 15 ມັງກອນ 2026 ນີ້, ຄະນະຜູ້ແທນຮ່ວມມືສອງຝ່າຍລາວ-ຈີນ, ຝ່າຍລາວນຳໂດຍສະຫາຍ ພົນຈັດຕະວາ ວົງຈັກ ສີພັນດອນ ກຳມະການປະຈຳພັກ ກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ພ້ອມດ້ວຍຄະນະກອງບັນຊາການທະຫານແຂວງຜົ້ງສາລີ, ຝ່າຍຈີນນຳໂດຍສະຫາຍພັນເອກ ພິເສດ ໂຈ ຊິນຈຸນ ຫົວໜ້າກອງຊີ້ນຳວິສະວະກຳກໍ່ສ້າງຕ່າງປະເທດ ແລະ ກົມຮັບປະກັນພະລາທິການເຂົ້າຮ່ວມ. ກອງທັບປົດປ່ອຍປະຊາຊົນຈີນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ກວດກາຄືນຂັ້ນສຸດທ້າຍສະພາບການກໍ່ສ້າງຂອງໂຄງການກໍ່ສ້າງກອງພັນນ້ອຍທະຫານຫາບ 19 ທີ່ຕັ້ງຢູ່ເມືອງບຸນໃຕ້ ແຂວງຜົ້ງສາລີ ໂດຍໄດ້ຮັບການຊ່ວຍເຫຼືອຂອງກອງທັບປະຊາຊົນຈີນ. ຜ່ານການກວດກາຕົວຈິງເຫັນວ່າ ມາຮອດປັດຈຸບັນທຸກໜ້າວຽກແມ່ນໄດ້ສຳເລັດສົມບູນ 100%. ການລົງກວດກາຄຸນນະພາບຂັ້ນສຸດທ້າຍ ເພື່ອຢັ້ງຢືນມາດຕະຖານເຕັກນິກການກໍ່ສ້າງກ່ອນການມອບຮັບຢ່າງເປັນທາງການ. ໃນການລົງກວດກາ, ຜູ້ຕາງໜ້າບໍລິສັດຜູ້ຮັບເໝົາ ແລະ ຄະນະຮັບຜິດຊອບໂຄງການ ໄດ້ລາຍງານໃຫ້ຊາບວ່າ ໂຄງການກໍ່ສ້າງກອງພັນນ້ອຍທະຫານຫາບ 19 ແມ່ນໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ, ໂດຍມີການປະສານງານຢ່າງໃກ້ຊິດ, ຕິດແທດລະຫວ່າງສອງຝ່າຍ. ມາຮອດປັດຈຸບັນ, ອາຄານສະຖານທີ່, ອາຄານບັນຊາການ, ຫໍພັກນາຍ ແລະ ພົນທະຫານ, ໂຮງກິນດື່ມ ແລະ ອາຄານເຕັກນິກຕ່າງໆ ແມ່ນສຳເລັດ 100%. ພື້ນຖານໂຄງລ່າງ, ລະບົບໄຟຟ້າ, ລະບົບນ້ຳ ແລະ ເສັ້ນທາງພາຍໃນກົມກອງ ແມ່ນໄດ້ຮັບການຕິດຕັ້ງ ແລະ ກໍ່ສ້າງຄົບຖ້ວນຕາມແຜນຜັງທຸກຂັ້ນຕອນ. ການກໍ່ສ້າງແມ່ນໄດ້ມາດຕະຖານຕາມທີ່ສອງຝ່າຍໄດ້ຕົກລົງກັນໄວ້. ຄະນະຜູ້ແທນສອງຝ່າຍລາວ-ຈີນ ແລະ ຄະນະກອງບັນຊາການແຂວງຜົ້ງສາລີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມຮັບຜິດຊອບສູງຂອງທີມງານທັງໝົດ ທີ່ສາມາດຊຸກຍູ້ໃຫ້ໂຄງການສຳເລັດຕາມຄາດໝາຍ 100%. ເຖິງວ່າຈະຢູ່ໃນເຂດພູດອຍທີ່ຫຍຸ້ງຍາກ, ການສຳເລັດຂອງໂຄງການນີ້ຈະກາຍເປັນພື້ນຖານທີ່ໝັ້ນຄົງໃຫ້ແກ່ການປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ເຂດຊາຍແດນພາກເໜືອໃຫ້ມີຄວາມທັນສະໄໝ ແລະ ເຂັ້ມແຂງຂຶ້ນກວ່າເກົ່າ. ທັງສອງຝ່າຍໄດ້ເປັນເອກະພາບກັນໃນການກະກຽມຄວາມພ້ອມຮອບດ້ານ ເພື່ອຈັດພິທີມອບຮັບ ແລະ ເປີດນຳໃຊ້ໂຄງການດັ່ງກ່າວຢ່າງເປັນທາງການໃນມໍ່ໆນີ້ ເພື່ອເປັນຂີດໝາຍແຫ່ງຄວາມສາມັກຄີຮັກແພງ ແລະ ການຮ່ວມມືອັນແໜ້ນແຟ້ນລະຫວ່າງສອງຊາດ ລາວ-ຈີນ ກໍຄືສອງກອງທັບລາວ-ຈີນ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ມອບບັດສະມາຊິກພັກຊຸດທີ 7 ໃຫ້ໜ່ວຍພັກພະແນກຍຸຕິທຳແຂວງຜົ້ງສາລີ. ພິທີມອບບັດສະມາຊິກພັກຂອງພະແນກຍຸຕິທຳແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 15 ມັງກອນ ປີ 2026 ນະທີ່ຫ້ອງປະຊຸມຂອງພະແນກຍຸຕິທຳແຂວງ, ໂດຍການເປັນປະທານຂອງສະຫາຍ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມແຂວງຜົ້ງສາລີ, ມີສະຫາຍ ພອນສຸຈິດ ລີລາວົງ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງຜົ້ງສາລີ. ເຂົ້າຮ່ວມມີບັນດາສະຫາຍຄະນະໜ່ວຍພັກ, ມີຜູ້ຕາງໜ້າຈາກຄະນະກວດກາພັກລັດແຂວງ, ຄະນະຈັດຕັ້ງແຂວງ, ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ພອນສຸຈິດ ລີລາວົງ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງຜົ້ງສາລີ ໄດ້ສະເໜີຈຸດປະສົງ ພ້ອມທັງມີຄຳເຫັນ ແລະ ກ່າວເປີດພິທີ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການມອບບັດສະມາຊິກພັກທີ່ຄົບຕາມມາດຖານ ສະບັບເລກທີ 1861/ຄພຄ ລົງວັນທີ 23 ທັນວາ ປີ 2025 ໃນ ໃນນີ້ ຄະນະປະຈຳພັກແຂວງຕົກລົງເຫັນດີ ມອບບັດສະມາຊິກພັກໃຫ້ໜ່ວຍພັກ ພະແນກຍຸຕິທຳແຂວງຈຳນວນໜຶ່ງສະຫາຍ, ຂຶ້ນມອບບັດສະມາຊິກພັກໂດຍສະຫາຍ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງຜົ້ງສາລີ ແລະ ຂຶ້ນກ່າວຮັບໂດຍສະມາຊິກພັກຜູ້ຄົບມາດຖານ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ຊຶ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະໜ່ວຍພັກ ຕະຫຼອດຮອດບັນດາສະຫາຍສະມາຊິກພັກທີ່ຍາດໄດ້ຜົນງານໃນຕະຫຼອດໄລຍະທີ່ຜ່ານມາ ແລະ ເນັ້ນຕື່ມບາງບັນຫາຕໍ່ກັບຄະນະພັກໃຫ້ເອົາໃຈໃສ່, ເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດໃຫ້ກວ້າງຂວາງເລິກເຊິ່ງ, ຄົ້ນຄວ້າເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດວາງອອກໃນແຕ່ລະໄລຍະ, ຕັ້ງໜ້າປັບປຸງແບບແຜນນຳພາຂອງຄະນະພັກ, ນຳພາດ້ວຍແນວທາງ ແລະ ລະບຽບກົດໝາຍຕິດພັນກັບການເສີມຂະຫຍາຍຄວາມເປັນແບບຢ່າງນຳໜ້າ, ກຳແໜ້ນ ແລະ ເຊື່ອມຊຶມເນື້ອໃນກົດລະບຽບຂອງພັກສະໄໝທີ 11 ແລະ ມະຕິຕົກລົງເລກທີ 020/ກມສພ ລົງວັນທີ 22 ທັນວາ ປີ 2016 ວ່າດ້ວຍການອອກບັດ ແລະ ມອບບັດສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ, ຮູ້ພັນຂະຫຍາຍເຂົ້າໃນການນຳພາທຸກຂົງເຂດວຽກງານຂອງຕົນ, ກຳແໜ້ນຫ້າຫຼັກການ, ສາມທິດນຳໃຫ້ໜັກແໜ້ນ. ຕໍ່ກັບຜູ້ທີ່ຮັບບັດສະມາຊິກພັກ, ຕ້ອງກຳແໜ້ນບັນດາມະຕິຄຳສັ່ງຂອງສູນກາງ ແລະ ຂອງແຂວງທີ່ວາງອອກໃນແຕ່ລະໄລຍະໃຫ້ເລິກເຊິ່ງ, ໂດຍສະເພາະກຳແໜ້ນພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ເພື່ອເປັນບ່ອນອີງໃນການເຄື່ອນໄຫວ ແລະ ປະຕິບັດວຽກງານ, ຕ້ອງເປັນເຈົ້າການໃນການພັດທະນາກົມກອງ ແລະ ພັດທະນາຕົນເອງດ້ວຍການເປັນແບບຢ່າງນຳໜ້າ. ເມືອງສຳພັນ ແຂວງຜົ້ງສາລີ ເຜີຍແຜ່ເຊື່ອມຊຶມເອກະສານກ່ຽວກັບການສ້າງຕັ້ງຕາແສງ. ໃນວັນທີ 15 ມັງກອນ 2026 ນີ້, ເມືອງສຳພັນ ແຂວງຜົ້ງສາລີ ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານກ່ຽວກັບການສ້າງຕັ້ງຕາແສງຂຶ້ນຢ່າງເປັນທາງການ ຢູ່ທີ່ສະໂມສອນຂອງເມືອງ, ໂດຍພາຍໃຕ້ການເປັນປະທານຂອງທ່ານ ທອງຕື ເກຍສະວົງ ກຳມະການພັກແຂວງ, ເລຂາພັກເມືອງ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ຈັນສະໄໝ ລາວຊຽວ ກຳມະການປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານຄຳແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 431/ຄຈສພ ລົງວັນທີ 17 ຕຸລາ 2025 ກ່ຽວກັບການສ້າງຕັ້ງຕາແສງ, ຊຶ່ງທ່ານໄດ້ຍົກໃຫ້ເຫັນວ່າ ເພື່ອເຮັດໃຫ້ຄະນະຮັບຜິດຊອບນຳໄປຈັດຕັ້ງຜັນຂະຫຍາຍເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງ 2025 ກ່ຽວກັບຕາແສງ ໄດ້ກຳນົດຫຼັກການລະບຽບການກ່ຽວກັບການຈັດຕັ້ງເຄື່ອນໄຫວລະບອບແບບແຜນວິທີເຮັດວຽກຂອງອົງການປົກຄອງທ້ອງຖິ່ນ ເພື່ອປັບປຸງສ້າງອົງການປົກຄອງທ້ອງຖິ່ນໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ໂປ່ງໃສ, ເປັນລະບົບໃນຂອບເຂດທົ່ວປະເທດ. ແນໃສ່ຮັບປະກັນການປະຕິບັດລັດຖະທຳມະນູນ, ກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານອື່ນໆຕາມການແບ່ງຂັ້ນຄຸ້ມຄອງ ແລະ ຜ່ານຂໍ້ຕົກລົງຂອງເມືອງສຳພັນ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບການສ້າງຕັ້ງຕາແສງຂອງເມືອງສຳພັນ ເພື່ອແນໃສ່ໃຫ້ເຂົ້າໃຈເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວເມືອງສຳພັນ ເພື່ອເປັນບ່ອນອີງໃຫ້ອົງການປົກຄອງທ້ອງຖິ່ນດຳເນີນການຄົ້ນຄວ້າກະກຽມສ້າງຕາແສງ ຕ້ອງຮັບປະກັນໃຫ້ປະຊາຊົນເຂົ້າເຖິງການບໍລິການຢ່າງທົ່ວເຖິງ, ສະດວກ, ວ່ອງໄວ, ໂປ່ງໃສ ແລະ ຍຸຕິທຳ. ຈາກນັ້ນກອງປະຊຸມກໍໄດ້ມີການຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ພ້ອມທັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານເລຂາພັກເມືອງ, ຊຶ່ງທ່ານໄດ້ເນັ້ນໃຫ້ບັນດາຄະນະກຳມະການເລືອກຕັ້ງຂັ້ນເມືອງຈົ່ງປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ທີ່ໄດ້ຮັບການມອບໝາຍ. ພ້ອມນີ້ຈົ່ງຮີບຮ້ອນສ້າງແຜນດຳເນີນງານຂອງບັນດາອະນຸກຳມະການ, ແຕ່ງຕັ້ງກອງເລຂາຊ່ອຍວຽກແຕ່ລະອະນຸກຳມະການ ເພື່ອສ້າງແຜນງົບປະມານໃຫ້ສຳເລັດ ເພື່ອໃຫ້ທ່ວງທັນກັບເວລາ. ອົງການປົກຄອງເມືອງຂວາ ພ້ອມດ້ວຍປະຊາຊົນບັນດາເຜົ່າ ຈັດພິທີງານບຸນກະເລີຂອງເຜົ່າກຶມມຸ ຕາມຮີດຄອງປະເພນີປະຈຳປີ 2025. ໃນວັນທີ 15 ມັງກອນ 2026 ເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີງານບຸນກະເລີສົ່ງທ້າຍປີເກົ່າຕ້ອນຮັບປີໃໝ່ 2026 ຂຶ້ນ ທີ່ສະຫວັນຄຳ ເມືອງຂວາ ແຂວງຜົ້ງສາລີ. ໃຫ້ກຽດເຂົ້າຮ່ວມຂອງທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ຄຳໄລ ສຸດທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີບັນດາທ່ານການນຳຂັ້ນເມືອງ, ການນຳຈາກຕ່າງເມືອງ, ບັນດາທ່ານອະດີດການນຳຂັ້ນແຂວງ, ຂັ້ນເມືອງ, ບັນດາອົງການປົກຄອງບ້ານ, ບັນດາທ່ານນັກທຸລະກິດ, ບໍລິສັດ, ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ ທ່ານ ຄຳໄລ ສຸດທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານຄວາມພ້ອມຈັດງານບຸນກະເລີປະຈຳປີ 2025. ຈາກນັ້ນ ທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ກ່າວເປີດພິທີຈັດງານຢ່າງເປັນທາງການ, ຊຶ່ງທ່ານໄດ້ກ່າວວ່າ ການຈັດງານບຸນກະເລີແມ່ນຈັດຂຶ້ນໃນເດືອນຈຽງຫາເດືອນຢີ ກົງກັບເດືອນ 12 ຕໍ່ໃສ່ເດືອນ 1 ສາກົນຂອງທຸກໆປີ ເພື່ອເປັນການລະນຶກເຖິງເຄື່ອງມືອຸປະກອນທີ່ໄດ້ນຳໃຊ້ເຂົ້າໃນການຜະລິດຈົນສຳເລັດເສັດສິ້ນ, ພ້ອມທັງເປັນການສົມມາຄາລະວະ ຂໍອະໂຫສິກຳສິ່ງຂອງເຫຼົ່ານັ້ນ ຖ້າຫາກຖືກລ່ວງເກີນ, ທັງເປັນໂອກາດທີ່ຍາດຕິພີ່ນ້ອງ, ເພື່ອນມິດສະຫາຍຜູ້ຢູ່ໃກ້ຢູ່ໄກ ມາພົບປະສັງສັນ ແລກປ່ຽນບົດຮຽນເຊິ່ງກັນແລະກັນ, ເປັນການສະເຫຼີມສະຫຼອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່. ເຜົ່າກຶມຸເປັນເຜົ່າໜຶ່ງທີ່ມີຮີດຄອງປະເພນີ ແລະ ວັດທະນະທຳອັນດີງາມ, ມີເອກະລັກສະເພາະຂອງຕົນເຊັ່ນ ມີພາສາປາກເວົ້າ, ຄວາມເຊື່ອຖື, ການນຸ່ງຖື, ອາຫານການກິນ, ວິທີການດຳລົງຊີວິດ ແລະ ອື່ນໆ ທີ່ໄດ້ສືບທອດປະຕິບັດກັນມາຫຼາຍຍຸກຫຼາຍສະໄໝ, ມີຄວາມຊື່ສັດທ່ຽງທຳ, ດຸໝັ່ນອອກແຮງງານ, ມີຄວາມສາມັກຄີກັບເຜົ່າອື່ນໃນວົງຄະນະຍາດແຫ່ງຊາດຕະຫຼອດມາ, ມີມູນເຊື້ອຮັກຊາດ, ຮັກບ້ານເກີດເມືອງນອນ, ຊຶ່ງສະແດງອອກໃນສະໄໝຕໍ່ສູ້ກູ້ຊາດ ກໍໄດ້ຄຽງບ່າຄຽງໄຫຼ່ກັບເຜົ່າອື່ນໆ ຕໍ່ສູ້ປົດປ່ອຍປະເທດຊາດຢ່າງພິລະອາດຫານ, ເຮັດໃຫ້ມີວີລະຊົນ, ນັກຮົບແຂ່ງຂັນ ແລະ ການນຳຫຼາຍໆທ່ານ, ນັບແຕ່ຂັ້ນສູນກາງຈົນຮອດທ້ອງຖິ່ນ ທີ່ເປັນເຜົ່າກຶມຸ. ພາຍຫຼັງສຳເລັດພາລະກິດຕໍ່ສູ້ປົດປ່ອຍປະເທດຊາດ, ກໍປະຕິບັດພາລະກິດສອງໜ້າທີ່ຍຸດທະສາດຄື ປົກປັກຮັກສາໝາກຜົນຂອງການປະຕິວັດ ແລະ ສ້າງສາພັດທະນາປະເທດຊາດ, ມີຄວາມສາມັກຄີອັນແໜ້ນແຟ້ນກັບບັນດາເຜົ່າອື່ນໆ. ການຈັດງານບຸນກະເລີຂອງເຜົ່າກຶມຸໃນຄັ້ງນີ້ ກໍເພື່ອເປັນການອະນຸລັກ ແລະ ເສີມຂະຫຍາຍຮີດຄອງປະເພນີບຸນກະເລີຂອງເຜົ່າກຶມຸ ຄຽງຄູ່ກັບການພັດທະນາເສດຖະກິດ, ວັດທະນະທຳ, ສັງຄົມໃຫ້ມີຄວາມຍືນຍົງ ແລະ ເປັນການເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າໃຫ້ເປັນປຶກແຜ່ນແໜ້ນໜາພາຍໃຕ້ຄັນທຸງຂອງພັກ, ທັງເປັນການປຸກຈິດສຳນຶກໃຫ້ແກ່ລູກຫຼານໄດ້ຮັບຮູ້, ໄດ້ເຫັນຮີດຄອງປະເພນີອັນດີງາມຂອງແຕ່ລະເຜົ່າທີ່ໄດ້ສືບທອດກັນມາ, ທັງເປັນການສົ່ງເສີມການທ່ອງທ່ຽວຕິດພັນກັບວັດທະນະທຳ, ວິທີການດຳລົງຊີວິດຂອງປະຊາຊົນບັນດາເຜົ່າ. ໃນພິທີຍັງໄດ້ຮັບຊົມການສະແດງສິລະປະວັນນະຄະດີພື້ນເມືອງທີ່ເປັນເອກະລັກຂອງຊົນເຜົ່າກຶມຸ ທີ່ເຄີຍສືບທອດກັນມາແຕ່ບູຮານນະການຈົນເຖິງປັດຈຸບັນ, ຊຶ່ງເຕັມໄປດ້ວຍບັນຍາກາດອັນເບີກບານມ່ວນຊື່ນ ແລະ ຄຶກຄື້ນ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 16 ມັງກອນ 2026. ສະພາບລວມ, ຄວາມກົດດັນສູງຂອງອາກາດເຢັນໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນແຂວງພາກເໜືອ, ພ້ອມຈະມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 16 ມັງກອນ 2026 ຫາເວລາ 7 ໂມງຂອງວັນທີ 17 ມັງກອນ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດໜາວເຢັນ ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 11 ຫາ 26 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 9 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 23.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງຍອດອູ 0.2 ມິລລີແມັດ, ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ ຈົ່ງມີສະຕິກຽມພ້ອມຮັບມືກັບສະພາບການປ່ຽນແປງຂອງອຸນຫະພູມອາກາດໜາວເຢັນດັ່ງກ່າວ, ໂດຍສະເພາະແມ່ນເຂດພູສູງ, ພູດອຍ ແລະ ຮ່ອມພູ, ອາກາດໜາວເຢັນຫຼາຍ, ຊຶ່ງອາດຈະສົ່ງຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ. ຂໍໃຫ້ຮັກສາສຸຂະພາບ, ນຸ່ງຫົ່ມໃຫ້ຮ່າງກາຍອົບອຸ່ນຢູ່ສະເໝີ, ພ້ອມທັງຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ເຈົ້າ, ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 16 ມັງກອນ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໄດ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.